ໝາກຫຍັງເກາະ? ແກວ ໝາກແຕນ ແກວແຕງໂມ ແກວໂປ່ງ. ມາ ມາ ເອື້ອຍຂຶ້ນມາເທິງພີ້ເດີ ມາກິນໝາກໂມນຳກັນເດີ. ເພື່ອເຈົ້ານຳໄດ໋ນີ້ ມາ ຂຶ້ນມາເທິງພີ້ ມາຊິມ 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 ຊິມນຳກັນ. ໂອ້ ແດງຄັກເລີຍ. ໂອ້ ຄືຊິແຊບເນາະ. ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນກັບເຮົາຢູ່ພີ້ແຫຼະພີ່ນ້ອງເອີຍເນາະ ເຮືອນນ້ອງດອກແຄພີ່ນ້ອງເອີຍເນາະ. ໂອ້ ກິນຫຍັງເດ້ເນາະ? ສະບາຍດີ ສະບາຍດີ ສະບາຍດີແມ່ຕູ້. ໂອ້ ປ້າ ໄດ້ຜັກກູດມາກິນພີ່ນ້ອງເອີຍເນາະ. ໂອ້ຍ ມາແຕ່ເຊີ? ມາແຕ່ສວນກ້ວຍ. ເບິ່ງຄືຊິເມື່ອຍແຮງ. ກໍບໍ່ໄດ້ເມື່ອຍດອກ. ບໍ່ ທຳມະດາຢູ່ຕິ? ໂດຍ. ເອົາ ຂໍອະນຸຍາດແດ່ນ້ອງ. ໂດຍ. ເນາະ ມີແຕ່ຮ້ອນໆ ບາດນີ້ ຫາໝາກໂມເຢັນໆ ກິນແຫຼະເນາະ. ໂດຍ. ກິນຢູ່ບໍ່ໝາກໂມ? ກິນ. ແມ່ຕູ້ກໍມານຳກັນບໍ່ ຫຼືວ່າໄປຄົນລະທາງ? ລາວໄປຫາໜໍ່ໄມ້. ອໍ ໃຊ້ໄດ້ຫຼາຍບໍ່? ໂອ້ ໂອ້ ແກງຖ້ວຍໜຶ່ງກໍຄັກແລ້ວນີ້ເນາະ. ພໍດີເລີຍນີ້ເນາະ. ແລ້ວກໍຜັກກູດນີ້ ຜັກກູດນີ້ແຊບເດ້ນີ້ ລວກ. ຮະ? ແມ່ເວົ້າໃຫ້ອ້າຍເມືອກິນ. ບໍ່ ໃຫ້ຊຸມເຈົ້າກິນແລ້ວແຫຼະ. ບໍ່. ຫຶ? ກິນຈົນເບື່ອ. ແມ່ໄປຫາໜໍ່ໄມ້ ແຕ່ວ່າເຫັນຜັກກູດ ລາວກໍເດັດມາເລີຍ. ອໍ ຂອງມັກເຂົາເລີຍເດ້ນີ້ນະ ຜັກອັນນີ້ນະ ເຮົາມັກ ມັກກິນ ມັນມີປະໂຫຍດຫຼາຍ. ອ້າຍກິນຕະຫຼອດແລ້ວ ກິນຕະຫຼອດແລ້ວຜັກກູດ. ຊຸມເຈົ້າກິນຕະຫຼອດ ກິນຈົນບໍ່ຢາກເລີຍຕິ? ໂດຍ. ພີ່ນ້ອງເອີຍເນາະ ໂອ້ ອາກາດຮ້ອນໆ ແບບນີ້ພີ່ນ້ອງເອີຍເນາະ ໄປທາງໃດກໍຢາກຍາກພີ່ນ້ອງເອີຍເນາະ. ໂດຍ. ປວດຫົວຍ້ອນເນາະ. ຮ້ອນ. ເຈົ້າມາແຕ່ໃສ? ມາແຕ່ສວນກ້ວຍ. ຄືເຈົ້າເວົ້າໄວ້ເມື່ອວານນີ້ນະ? ໂດຍ ຊາສວນກ້ວຍ. ເອື້ອຍບໍ່ໄດ້ມາບໍ່ມື້ນີ້? ມາ ລາວໄປເສຍຍາມັນ ລາວຍັງບໍ່ມາເດ້. ບໍ່ໄດ້ ສະແດງວ່າມາປະມານ 11 ໂມງ 12 ໂມງແລ້ວເນາະ. ໂດຍ. ໂອ້ ຕອນນີ້ຊິຮອດ 12 ໂມງແລ້ວພີ່ນ້ອງເອີຍ ໄວເດ ແປັບດຽວນະ. ກິນຂະໜົມບ່າວຍາວ. ບ່າວຍາວເອົາໃຫ້ບໍ່? ໂດຍ. ບ່າວບຸນຄົງບໍ່ໄດ້ເຂົ້າມາຫາບໍ່? ບໍ່ເຫັນ. ຄິດວ່າລາວເຂົ້າມາມື້ນີ້ ບໍ່ໄດ້ເຂົ້າມາ ຍັງບໍ່ໄດ້ເຂົ້າມາເນາະ. ໂດຍ. ພີ່ນ້ອງເອີຍ ຄິດວ່າລາວມາແລ່ນວຽກໃຫ້ເຈົ້າແຫຼະ ຍັງເນາະ. ໂດຍ. ກິນນ້ຳເຢັນໆ ເນາະ ອັນມາແຕ່ພຸ້ນເນາະ. ກິນນ້ຳກາເຟບໍ່? ເຈົ້ານະ? ອ້າຍບ່າວໄລຊື້ມາຝາກ. ບ່າວໄລຊື້ມາຝາກ. ໂດຍ. ຄືບ່າວໄລນະໄປຮອດສວນພຸ້ນບໍ່? ໂດຍ. ອໍ ໄກບໍ່ສວນເຈົ້າ? ບໍ່ໄດ້ໄກປານໃດ. ປະມານກິໂລໜຶ່ງໄດ້ບໍ່? ໂດຍ. ແມ່ຕູ້ກິນຢູ່ບໍ່ໝາກໂມ? ກິນ. ແຕ່ວ່າບໍ່ມັກຫວານ. ມັກ ໂອ້ ແມ່ມັກ ໂອ້ ຮ້ອນໆ ນີ້ ເນາະ ມີແຕ່ຝາກຄວາມຫວັງໄວ້ນຳເຈົ້າ ສຸກບໍ່ສຸກບໍ່ຈັກ. ໂດຍ. ພີ່ນ້ອງເອີຍ ກິນນຳກັນເນາະ. ຫຶ? ຝາກໃຫ້ແມ່ຕູ້ກິນແລ້ວລະ. ອ້າຍກໍກິນນຳກັນ ກິນບໍ່ໝົດສອງຄົນ. ຮະ? ກິນບໍ່ໝົດ. ອ້າວ ເອື້ອຍເຈົ້າເດ້ ເອື້ອຍກັບພີ່ເຂີຍເຈົ້າເດ້? ບ່າວໄລຊື້ມາຝາກມື້ເຊົ້ານີ້. ຊື່ຫຍັງ? ໝາກໂມ. ໝາກໜຶ່ງ. ສ່ຳນີ້ຄືກັນ. ພວກບ່າວໄລກັບໝາກໂມຄືກັນເນາະ. ໂດຍ. ສ່ຳນັດກັນແທ້ນີ້ ພີ່ນ້ອງເອີຍ. ສຸກບໍ່ເຈົ້າ? ເຈົ້າຄິດວ່າສຸກບໍ່? ສຸກ. ເບິ່ງ ດັງອຸກໆ ເນາະ. ເຈົ້າວ່າໂຮະແລ້ວບໍ່ຈັກ? ລອງຜ່າລອງເບິ່ງດູຫານ້ອງ. ຜ່າໃຫ້ແມ່ຕູ້ກິນນີ້ ພີ່ນ້ອງເອີຍເນາະ. ຄັບ. ອ້າວເນາະ ທາງເອື້ອຍນ້ອງ ອັນນັ້ນກໍມາແລ້ວພີ່ນ້ອງເອີຍເນາະ ບໍ່ຮູ້ວ່າລາວຊື່ຈັ່ງໃດ. ສະບາຍດີເດີ. ໂດຍ ໂດຍ ມາແຕ່ເສຍຫຍ້າມັນເນາະ ທາງນ້ອງດອກແຄກຳລັງໄປເອົາມີດມາຜ່າໝາກໂມ ພໍດີເລີຍ ຖືກຈັງຫວະເອື້ອຍເພິ່ນມາພໍດີເລີຍພີ່ນ້ອງເອີຍເນາະ. ສາຍ ເອົາມາຜ່າ ມາ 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 ມາ. ແມ່ເອີ້ນແກງ. ຮະ? ໝາກແຕນ ແກນ. ໝາກຫຍັງເກາະ? ແກນ. ໝາກແຕນ. ແກນແຕງໂມ ແກນ ແກນ ແກນໂປ້ງ. ມາ ມາ ເອື້ອຍຂຶ້ນມາເທິງພີ້ເດີ ມາກິນໝາກໂມນຳກັນເດີ ເພື່ອເຈົ້ານຳໄດ໋ນີ້. ມາ ຂຶ້ນມາເທິງພີ້ ມາຊິມ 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 ຊິມນຳກັນ. ໂອ້ ແດງຄັກເລີຍ. ໂອ້ ຄືຊິແຊບເນາະ. ໂອ້ ຄັກໆໆ. ກິນນຳກ່ອນລຸງເຮີມນີ້. ກິນນຳກ່ອນລຸງເຮີມ. ກິນແດ່ນຳກ່ອນ. ລຸງເຮີມເອົາໃຫ້. ໝາກໂມ ວ້າວ. ມີດມັນບໍ່ເຂົ້າເນາະ. ແມ່ນ ມັນບໍ່ຄົມປານໃດເນາະ. ໄດ້ແລ້ວ ນີ້ ອຶບ ໃຫ້ແມ່ຕູ້ ໃຫ້ແມ່ຕູ້ ແມ່ຕູ້ຊາຍ. ອໍ ໂຕ ມີດບໍ່ຄົມປານໃດ. ອໍ ໄດ້ແລ້ວ ບໍ່ຕ້ອງເອົາຊິກໜ້ອຍປານໃດ ເອົາໃຫ້ແມ່ເຈົ້າກິນນຳ. ອ້າວ. ໂອ້ ແຊບໆ ອາຕູ້ ເອົາ. ໂອ້ ເອື້ອຍເຈົ້າຊື່ຈັ່ງໃດ? ແມ່ແສງພະຈັນ ຊື່ລາວແທ້ຕະປ້າ. ຮະ? ປ້າ. ຈັກໝາກນາວ. ນ້ຳມາເອື້ອຍປ້າ. ໂອ້ຍ ແຊບຢູ່ເວີຍ. ເອົາໃຫ້ລາວໂລດ. ກິນ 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 ກິນ. ຫວານດີ. ຫວານບໍ່? ແຊບ ຫວານ. ກ່ອນ ກ່ອນ. ໃຊ້ຜົວເຈົ້າ? ເດ້ ກຳລັງມາ. ກຳລັງມາບໍ່? ໂດຍ. ເອົາໆ ພີ່ນ້ອງເອີຍ ແຊບຢູ່ເນາະ. ແຊບ. ບໍ່ ຄັນແນມມີຕູ້ເຢັນນີ້ ຜ່າແຊ່ຕູ້ເຢັນແບບອັນນັ້ນມ້ຽນ ເຈົ້າວ່າບໍ່? ເຈົ້າກະ ມື້ເປລກະສະຫຼັບຣຽດເລີຍ. ເຈົ້າຈັກປີລະ? ປະມານບໍ່ໄດ້ເລີຍ. ເຈົ້າເປັນລູກກົກບໍ່? ແມ່ນ. ປະມານບໍ່ໄດ້ ຮອດແລ້ວບໍ່ຈັກ 40 ເນາະ. ຈັກແລ້ວ ສຳລັບ ພໍ່ເຂົາລ້ຽງອ້າຍໜ້ອຍໜຶ່ງ. ຫຶ? ພໍ່ນ້ອງລ້ຽງອ້າຍໜ້ອຍໜຶ່ງ. ບ່າວດີນະ? ໂດຍ. ບ່າວດີຈັກປີຊະ? 40 ປາຍ. 40 40 45 41 ນີ້ແຫຼະເນາະ. 41 42. ເຈົ້າປະມານ 39 ເນາະ 39 ໜ້ອຍໆລະ. ເຈົ້ ເອົາເຈົ້າກໍໄດ້. ປະມານ ເຈົ້າໄປຊື້ນ້ຳກ້ອນມາແຊ່ມ້ຽນເດີ. ອັນນີ້ບໍ່? ໂດຍ. ບໍ່ ຄັນເຈົ້າຢາກກິນແບບເຢັນໆຫັ້ນນະ ນີ້ແຊບ ມັນຢາກຮ້ອນແດ່ໜ້ອຍໜຶ່ງ. ໃສ່ນ້ຳກ້ອນບໍ່? ແມ່ນ ສົມມຸດວ່າເຈົ້າຜ່ານໄວ້ ຜ່ານ ຜ່ານ ຜ່ານມ້ຽນ. ໂດຍ. ແລ້ວເຈົ້າກໍມີນ້ຳກ້ອນໃສ່ຖັງມ້ຽນ ໃສ່ຖັງແລ້ວເຈົ້າກໍເອົາລົງ ເອົານີ້ໝາກໂມນີ້ລົງ ລົງໄວ້ຢູ່ຂ້າງເທິງ. ໂດຍ. ກິນແລ້ວມັນຊິແບບ ຢາກອອກແບບຫວານໆ ແລ້ວກໍເຢັນໆເດ້. ແຕ່ກິນບັດນີ້ມັນຢາກຮ້ອນແດ່ໜ້ອຍໜຶ່ງເນາະ ມັນຮ້ອນເດ້. ອ້າຍ ມາກິນໝາກໂມ ໂດຍ ໂດຍ ເທິງພີ້ ພີ່ນ້ອງເອີຍເນາະ. ມັນຢາກເອົ້າແດ່ໜ້ອຍໜຶ່ງເນາະ ເຮົາຕ້ອງໄປຢູ່ກ້ອງຕາລ່າງເນາະ. ໂດຍ. ເທິງເຮືອນ ເພາະວ່າມັນສັງກະສີ ພີ່ນ້ອງ ມັນຢູ່ຕ່ຳຫັ້ນນະ ເວລາເຮົານັ່ງດົນໆແລ້ວມັນຄືແບບວ່າອອກຮ້ອນອອກລົນຫັ້ນນະ ພີ່ນ້ອງເອີຍ. ແຕ່ມື້ນີ້ກໍຄືໄຄກວ່າເກົ່າຢູ່ມື້ນີ້ເນາະ. ເອົາ ບ່າວຍາວເວົ້າຮ້ອນເດ້ມື້ນີ້ເດ້. ບ່າວຍາວວ່າຮ້ອນແຮງບໍ່? ໂດຍ. ຂ້ອຍວ່າທຳມະດາຢູ່ ຂ້ອຍຂຶ້ນມາທາງເຮືອນເຈົ້າຂະໜາດນີ້ ມັນກໍຍັງບໍ່ໄດ້ຮ້ອນແບບເຖິງຂັ້ນຮ້ອນແຮງຫັ້ນນະ. ໂດຍ. ມື້ກ່ອນໆພຸ້ນ ມື້ກ່ອນໆບໍ່ຮ້ອນແຮງ ອຸນຫະພູມເກືອບ 40 ອົງສາ. ມື້ນີ້ເທົ່າໃດ? ມື້ນີ້ປະມານ 30 ປາຍໆ. ໂດຍ ມັນຍັງມີລົມເນາະ. ແມ່ນ ມີລົມນຳເດ້. ລູກຈັກຄົນແລ້ວເກາະ? ຫ້າຄົນ. ຄົນໃຫຍ່ ໄອ້ຄົນໂຕອາຍຸຈັກປີລະ? ກົກນັ້ນ 18. 18 ປີ. ອໍ ຜູ້ຊາຍ 18. ເຈົ້າມີຄອບຄົວຕັ້ງແຕ່ອາຍຸຈັກປີ? ໃຊ່ລະ 18 ປີ. ຕອນນັ້ນ 18 ປີ. ໂດຍ. ລູກ ປະມານ ເຈົ້າກໍຢາກລຸ້ນເອື້ອຍເຮົາພຸ້ນແຫຼະ. ລູກກົກຂອງເອື້ອຍເຮົານະ ປະມານ 21 22 ປີ. ລູກສາວເພິ່ນກໍຢາກສູສີກັບເຈົ້າແຫຼະ ຫຼານຂ້ອຍ. ເອື້ອຍ ເຈົ້ານະເປັນລຸ້ນເອື້ອຍປະມານ 3 ປີ. ລາວ 21. ເອົ້າ ລາວ 21 ເຈົ້າ 23 ໂດຍ 24 ປີເດ້. ເພາະວ່າລູກຂອງລູກສາວຂ້ອຍນະ ປັດຈຸບັນນີ້ລາວກໍມີລູກຄືກັນ ລາວມີລູກແລ້ວ. ອ້າຍຈັກຄົນລູກ? ລູກຂ້ອຍ? ໂດຍ. ສອງຄົນ. ຈັກປີລະ? 15. 15. ເອື້ອຍເຂົາລ້ຽງໜ້ອຍໜຶ່ງເນາະ. ຫຶ? ວ່າເອື້ອຍ ແມ່ນ ໂດຍ. ແມ່ນ ເອື້ອຍເຂົາລ້ຽງ ອັນລຸ້ນເອື້ອຍ ນ້ອງລ້ຽງ ອັນນ້ອງເຕັງຈິງປະມານປີໜຶ່ງ. ໂດຍ. ນ້ອງເຕັງຈິງກໍຊິຮອດ 14 ແລ້ວຫວາ. ນຳມາ ເອົາໄປທາງນັ້ນກໍໄດ້ເນາະ ເອົາໄປສູ່ທີ່ອ້າຍຈະ ອ້າຍໄດ້ເອົາ. ບໍ່ ບໍ່ ອ້າຍພໍແລ້ວ ກິນ ພໍແລ້ວ ພໍແລ້ວ ເຮົາກິນສ່ຳນັ້ນແຫຼະ ເຮົາກິນຫວານຫຼາຍບໍ່ໄດ້ເຮົາ ແຕ່ວ່າມັນ ມາຕະຫຼອດເຈົ້າ ບໍ່ຄ່ອຍມັກຫວານປານໃດເດ້. ພາກັນເຮັດອັນນັ້ນບໍ ເຮັດອັນສວນມັນບໍ? ແມ່ນແຫຼະ. ອໍ ດີແລ້ວ ດີແລ້ວເນາະ ພີ່ນ້ອງເອີຍ ລົກຫຍ້າເນາະ ຊ່ວງນີ້ເນາະ. ໂອ້ ຫຍ້າຄືຊິຂຶ້ນຫຼາຍເຕີບແລ້ວເນາະ. ແມ່ນ. ເພາະວ່າຝົນຕົກຮຳຊ່ວງນັ້ນເດ້ ມັນຂຶ້ນໄວເດ້ຫຍ້າກໍໄດ້. ເຮັດມັນນີ້ຕ້ອງດຸແຮງເດ້ພີ່ນ້ອງ ຖອນຫຍ້າແບບ ຖອນຕະຫຼອດບໍ? ແຕ່ວ່າແບບ ແມ່ນ ມັນບໍ່ຂຶ້ນກໍບໍ່ຕ້ອງໄປຖອນເນາະ. ໂດຍ. ໃຫ້ມັນວິດໜ້າດິນຂຶ້ນປະມານຈັກແມັດຈັ່ງຢາ ເວລາເຮົາເຮັດມັນນີ້? ເຮັດຕະຫຼອດເລີຍ. ເສຍໃຫ້ເພິ່ນຕະຫຼອດບໍ? ໂດຍ. ເວລາແບບວ່າ ເວລາເຮົາຄົນແລ້ວມັນຈະງ່າຍເຮັດ. ແຄ່ແບບມັນຫົກແລ້ວມັນຍາກ. ແມ່ນຢູ່ ແມ່ນຢູ່ ງາມນະບໍ? ມັນລາວງາມນະບໍ? ງາມຢູ່ນີ້ ບ່ອນເທິງເວັດມັນເຊົາຄົງມີຢູ່ເທິງ. ເຫັນບໍ່? ສົມມຸດວ່າອັນຝັ່ງທາງລຸ່ມນີ້ຂອງກອງມີບໍ? ເທິງໆນີ້ຂອງລາວບໍ? ບ່ອນນີ້ ບ່ອນເຮືອນນີ້ ທາງເທິງເວັດ. ອໍ ຫຍັບຂຶ້ນໄປໃນຫັ້ນກໍແມ່ນໂລດຕິ? ໂດຍ. ຄິດວ່າຢູ່ໄກແທ້ດອກ ແມ່ນເນາະ. ໂດຍ. ແຕ່ຄືຜົວຢູ່ບ້ານຫຍັງເກາະ? ເຈົ້າບ້ານສະກີເດ້ເນາະ. ຢູ່ໃກ້ໆນີ້. ໂອ້ຍ ພີ່ນ້ອງເອີຍເນາະ. ອີກຜູ້ໜຶ່ງອະ ເຈົ້າເວົ້າຢູ່ບ້ານໃດເກາະ? ບ້ານວັງບິງ. ບ້ານວັງບິງ. ໂດຍ. ເຮີ້ຍ ກັບ ຂ້ອຍບໍ່ເຄີຍໄປເທື່ອ. ດົນໆໄປເທື່ອໜຶ່ງ ຄັນບໍ່ມີວຽກກໍໄປ. ໄປທາງໃດ? ບ້ານວັງບິງ. ໄປທາງບ້ານສະໝູນ. ອໍ ຂຶ້ນໄປທາງนู้ນເນາະ. ໂດຍ. ແລ້ວກໍເຂົ້າບ້ານຕາແຮ. ບ້ານໄຄນະ ແຕ່ມັນກໍບໍ່ໄກປານໃດເນາະ ຢູ່ໃກ້ໆກັນນີ້ພີ່ນ້ອງເອີຍເນາະ. ຂຶ້ນໄປນີ້ປະມານຫຼັກປາຍໆເນາະ ຮອດບ້ານສະກີກໍໄດ້ ຫຼັກສອງຫຼັກເລີຍພີ່ນ້ອງເອີຍ. ສອງຫຼັກ. ບໍ່ໄກປານໃດເນາະ ຍ່າງຫາກັນໄດ້ ຄັນວ່າບໍ່ມີລົດມີລາງກໍໄດ້. ໂດຍ. ເນາະ. ແຕ່ລະປີລາວກໍມາເຮັດຢູ່ພີ້ຕະຫຼອດບໍ? ອັນ ລາວນະ? ແມ່ນ ເຮັດສວນມັນນີ້ແຫຼະ. ໂດຍ. ທຸກປີ ຈັກປີລາວມາເຮັດມັນຢູ່ນີ້. ເນຍຕາພວງປານໃດຊຶກໝໍນີ້ອອກ. 4 ປີ ປີທີ 5 ແລ້ວປີນີ້. ເມື່ອກີ້ນີ້ໂທລະສັບມັນຮ້ອນແຮງ ມັນເດ້ງພີ່ນ້ອງເອີຍເນາະ ກໍເລີຍຕໍ່ໃໝ່ເນາະ. ຂະໜາດອຸນຫະພູມ 36 ເດ້ນີ້ ຄັນວ່າ 40 ກວ່ານີ້ ຂ້ອຍຢ້ານຖ່າຍບໍ່ເກີນ 2 ນາທີກໍເດ້ງໂທລະສັບ ໂດຍ ເນາະ ເພາະວ່າມັນເປີດແສງຫຼາຍແຫຼະ ມັນຮ້ອນພີ່ນ້ອງເນາະ. ອັນຕະລາຍ ໃສ່ ເຄື່ອງໄຟຟ້າຍາມຮ້ອນເນາະ. ໂດຍ. ພີ່ນ້ອງເອີຍ ຄືຍາມນີ້ນະຢູ່ແຕ່ຫ້ອງແອຄືຢູ່ ຄົນທີ່ວ່າເຮັດງານໃນອອບຟິດຫັ້ນນະ ໃນຫ້ອງແອຄັກຢູ່ ໂດຍ ພີ່ນ້ອງເອີຍເນາະ. ອັນກໍຊິ ນັ້ນນະ ເອົ້າ ບ່າວບຸນຄົງ ໂອ້ ໄປໃສ? ໄປຫວຽດ ມາຫາເຈົ້າແລ້ວນະ. ຫັ້ນ ໂອ້ ຢ້ານເຂົ້າມາພີ້ແຫຼະເນາະ ເວົ້າຢາກີ້ນີ້ເນາະ ຄືລາວຮູ້ນີ້ເນາະ. ໂດຍ ບໍ່ ແຕ່ແບບວ່າຄົນນີ້ເຮົາເວົ້າແລ້ວ ແບບວ່າເຮົາອອກຊື່ແລ້ວລາວມາເລີຍ ຄົນມີບຸນເດ້ ເຂົາເວົ້າໄດ້. ແມ່ນບໍ່? ເຈົ້າຄືວ່າຄົນມີບຸນ? ແບບວ່າມີບຸນແຫຼະ ແບບວ່າຄົນ ຈັກເວົ້າ ຄືແບບວ່າ ຄືແບບວ່າຄ້າຍໆ ຄືເຮົາເວົ້າເຖິງແລ້ວເພິ່ນມານະເນາະ. ໂດຍ. ຄືແບບວ່າຈິດເຮົາກັບເພິ່ນນີ້ຄືວ່າມັນຖືກກັນເນາະ. ໂດຍ. ຄືເວົ້າຢາກີ້ນີ້ພີ່ນ້ອງ ເວົ້າປຶບແລ້ວມາປັບ ເຫັນບ່າວບຸນຄົງມາແລ້ວ. ໂອ້ ພີ່ນ້ອງເອີຍເນາະ. ເອົ້າ ກໍຈະວ່າເພິ່ນມາຫາເຈົ້າບໍ່ຈັກ ມາແຈ້ງຂ່າວດີບໍ່ຈັກ ຍັງບໍ່ຮູ້ ຍັງບໍ່ຮູ້ເນາະ. ໂດຍ. ກໍຖ້າພຸ້ນແຫຼະ ຖ້າເບິ່ງຄລິບເບິ່ງຫຍັງນຳຊ່ອງເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ທາງເຮົາກັນກຳລັງວ່າຊິເດີນທາງໄປເຊໂປນກ່ອນພີ່ນ້ອງເອີຍ. ບ່າວຈັນເພິ່ນພາໄປເບິ່ງຜັກກະຈາດ ເບິ່ງຜັກກະຈາດໃຫ້ທາງ ແມ່ໃຈດີ. ແມ່ນ. ໂດຍ. ໄປເບິ່ງໃຫ້ແມ່ໃຈດີກ່ອນເນາະ. ພໍດີວ່າມີຜູ້ໃຫຍ່ຫັ້ນແຫຼະ ເພິ່ນຝາກເງິນມາແລ້ວວ່າ ໃຫ້ເຮົາບໍລິຫານວ່າຊິເຮັດຈັ່ງໃດ ສ້ອມແຊມບ້ານໃຫ້ລາວບໍ່ ຫຍັງປະມານນີ້. ໂດຍ. ກໍເລີຍຕັດສິນໃຈອັນຮື້ຜັກກະຈາດເກົ່າອອກ ເພາະວ່າມັນເກົ່າແຮງແລ້ວເນາະນ້ອງເນາະ. ໂດຍ ເກົ່າແຮງແລ້ວ ຕັ້ງແຕ່ໃຈດີນ້ອຍໆເນາະ. ແມ່ນ ກໍເລີຍປ່ຽນໃຫ້ເພິ່ນໃໝ່ຊະພີ່ນ້ອງເອີຍເນາະ ພໍໃຫ້ລາວໄດ້ຢູ່ເນາະ. ໂດຍ. ຢູ່ແບບບໍ່ໃຫ້ຝົນສາດໃສ່ນະ ຍາມຝົນຍາມຫຍັງຫັ້ນນະເນາະ. ໂດຍ. ເພື່ອວ່າອະນາຄົດແບບເພິ່ນໄດ້ເຮືອນຫຼັງມຸງຫຼັງໃໝ່ກໍຄືຊິເຫິງເຕີບຫັ້ນນະພີ່ນ້ອງເອີຍເນາະ. ຫາເງິນເພື່ອຊິໄດ້ເຮັດເຮືອນຫຼັງໜຶ່ງກໍເນາະ. ໂດຍ. ຕ້ອງຊື້ເຂົ້າຊື້ນ້ຳ ອັນໃຫ້ລູກໃຫ້ເຕົ້າ ລ້ຽງລູກລ້ຽງເຕົ້າກ່ອນຫັ້ນນະ. ໂດຍ. ກໍເລີຍວ່າ ເອົາ ສ້ອມແຊມບ້ານຫຼັງເກົ່າກ່ອນວ່າເນາະ. ໂດຍ. ເພາະວ່າກໍຖືກຈັງຫວະຊ່ວງລາວເຮັດພໍດີເດ້. ໂດຍ. ຕອນນີ້ເພິ່ນກຳລັງສ້ອມແຊມອັນພື້ນຢູ່ພີ່ນ້ອງເອີຍເນາະ ກຳລັງປູອັນນັ້ນ. ບ້ານເຈົ້າຮ້ອງແນວໃດນະ ອັນນີ້ນະ? ຕະປາງ. ຕະປາງ. ໂດຍ. ບ້ານຂ້ອຍຮ້ອງອັນນັ້ນອີ່ຫຍັງ ພາກ ພີ່ນ້ອງເນາະ ພາກປູ ພາກ ເນາະ ພາກບໍ ຫຼືວ່າແປ້ນນີ້ແຫຼະເນາະ ໄມ້ປູພື້ນແບບນີ້ແຫຼະ ແປ້ນເນາະ ແປ້ນປູ. ອັນນີ້ເຂົາເຈົ້າຮ້ອງແປ້ນປູນີ້ເນາະ. ອັນນີ້ກໍແປ້ນຄືກັນເນາະ. ຮ້ອງແປ້ນຄືກັນບໍ່ບ້ານເຈົ້າ? ໂດຍ ແປ້ນ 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 ກໍຄືກັນເນາະ. ແຕ່ວ່າແບບພາສາລາວເທິງເນາະ ມັນຊິແຕກຕ່າງກັນພີ່ນ້ອງ. ແປ້ນ ແປ້ນນີ້ກັບຕົວປໍຄືກັນ ບ້ານເຮົາຮ້ອງແປ້ນ ແປ້ນປູ. ຜາເດ້ ຮ້ອງຄືກັນລະວ່າຜາ? ຜາ ເພຍ ເພຍ ຜາເຂົາທາງໄຮ່ບໍ? ບໍ່ ນີ້ຜາ ຕະຕັງ. ຮະ? ຕະຕັງ ລາຕັງ ລາຕັງ ລາຕອງ ລາ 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 ລາຕັງ ລາຕອງ. ໂດຍ. ໂອ້ ຮ້ອງຍາກເນາະ. ເວລາຊຸມເຈົ້າລົມກັນ ກະພາສາລາວກໍເວົ້າໄວຄືກັນພີ່ນ້ອງ ແຕ່ພາສາເພິ່ນກໍຊິເວົ້າໄວຄືກັນ ແຕ່ວ່າເຮົາແບບຈັບໃຈຄວາມບໍ່ໄດ້ຊື່ໆ. ໂດຍ. ຢ່າງເຊັ່ນ ໄປໄຮ່ແບບນີ້ ພາສາເຈົ້າເວົ້າແບບໃດ? ອ້າວ ເປີໄຊ ເປີໄຊ. ໂດຍ ກໍຄືກັນນັ້ນແຫຼະ. ບັດກັບມາເດ້? ຈູ ຈູແຕ່ໄຊ ຈູ ໂດຍ ແຕ່ ໄຊ ໄທ ໄຊ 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 ໄຊ. ໂດຍ. ສວນບໍ? ສວນ ຄືວ່າໄຮ່ ສວນກໍສວນຄືກັນ ສວນຄືກັນ ໄຮ່ ໂດຍ ໄຮ່ນີ້ກໍໄຮ່ຄືກັນ ເພາະວ່າມາແຕ່ສວນນັ້ນ ຈູແຕ່ສວນ ຈູແຕ່ສວນ ສວນປຽດ ແບບວ່າສວນກ້ວຍ ສວນປຽດ ກ້ວຍນີ້ຄືປຽດ. ໂດຍ. ຢູ່ມາດົນແຫຼະ ຢູ່ເຊໂປນບໍ່ເປັນຫຍັງເລີຍ ແບບວ່າຄືວ່າແຫຼະ ເຮົາຖ່າຍແລ້ວເຮົາກໍໄປຫັ້ນນະ ເຮົາບໍ່ໄດ້ວ່າ ໂດຍ ຊິໃຫ້ຜູ້ນັ້ນຜູ້ນີ້ມາສອນເນາະ. ໂດຍ. ມັນກໍ ເຮົາກໍຮູ້ຈັກຢູ່ບາງຄຳນະ ຢ່າງເຊັ່ນນະ ອັນນ່າ ກິນເຂົ້ານີ້ກະ ຈາໂດຍນີ້ກະຮູ້ຢູ່ນີ້ ເອົ້າ ໂດຍ ໜໍ່ໄມ້ນີ້ກະເອົາບັງນີ້ຮູ້ຢູ່ນີ້ ອີຫຍັງ ຕາດັງນີ້ກະຄືບໍ່ຮູ້ ໂດຍ ແມ່ນລະຫວາ? ໂດຍ ແລ້ວກະມີບັນຊວນນີ້ກະສະບາຍດີ ໂດຍ ບ້ານເຈົ້າຮ້ອງບັນຊວນລະຫວາ? ໂດຍ ຈູນີ້ຄື ເມືອ ເມືອ ແລ້ວກະອີຫຍັງອີກ? ອາຍຶງ ອາຍຶງແປວ່າຫຍັງ? ອາຍຶງ ຕີນ ອາຍຶງຕີນບໍ? ໂດຍ ຕະກູນີ້ແປວ່າຫຍັງ? ຕະກູແປວ່ານັ່ງ ນັ່ງເນາະ ໂດຍ ແລ້ວກະອີຫຍັງອີກ? ຜູ້ໜຶ່ງເຮັດ ບັດຄົນລາວເວົ້າລາວເທິງ ບັດຄົນລາວເທິງເວົ້າຄົນລາວ. ຮະ? ອ້າວ ເຈົ້າເວົ້າບໍ່ຮູ້ພາສາລາວເທິງ ເຈົ້າຄືເວົ້າໄດ້ແຫຼະ? ເອົ້າ ອ້າຍກໍຮູ້ບາງຄຳ ອ້າຍບໍ່ໄດ້ຮູ້ເບິດ. ໂດຍ ກໍໄດ້ຫຼາຍຄຳຢູ່ເນາະ. ໂດຍ ໄດ້ຫຼາຍຄຳ. ເວລາເຂົາດ່ານັ້ນບໍ່ຮູ້. ແມ່ນ ແບບເຂົາເຈົ້າດ່າແບບໃດ ພາສາລາວເທິງ? ອ້າວ ແບບໃດ ກໍອ້າຍຖາມນ້ອງກໍຕອບ. ສົມມຸດວ່າ ໂອ້ ໝໍນີ້ບໍ່ດີ ແບບນີ້ ພາສາເຈົ້າເວົ້າແບບໃດ? ອ້າຍນາຍຕາອໍ. ອ້າຍຕາອໍ. ໂດຍ. ອໍ ເວົ້າຕາອໍນີ້ຄືແບບ ສົມມຸດວ່າຄືເຈົ້າໄປເວົ້າໃສ່ຄົນບ້ານເຈົ້າຄືກັນນີ້ ໄປເວົ້າໃສ່ບໍ່ຕາອໍນີ້ ຄືແບບເຂົາຮ້າຍບໍ່? ເຂົາຮ້າຍ. ອໍ ຄະແນນອໍເດ້? ອໍ ກໍງາມ. ອໍ ອໍລຶ? ອໍລຶ ກໍງາມດີ. ອໍ ແບບນັ້ນເນາະ. ໂດຍ. ພີ່ນ້ອງເອີຍເນາະ ໂອ້ຍ ເຮົາໄປ ໂດຍ ເຮົາໄປສຳພາດນະ ເຮົາຢາກສື່ສານກັບເຂົາເຈົ້າຫັ້ນນະ ເວລາເຮົາເຂົ້າໄປຂ້າງໃນ ເຂົ້າໄປຂ້າງໃນເລິກອີ່ຫຼີນະ. ໂດຍ ເວລາ ເຮົາບໍ່ໄດ້ເປັນໃດ ເວລາເຂົາເວົ້າຫຍັງເຮົາກໍເຂົ້າໃຈໜ້ອຍໜຶ່ງ. ແມ່ນ ເນາະ ສົມມຸດນີ້ເຂົ້າໄປເຂດບ້ານຕາໜ່າງນີ້ ຄືແບບ ໂດຍ ເຂົາເຈົ້າເວົ້າລາວບໍ່ໄດ້ເບິດເລີຍໃດ. ໂດຍ. ແບບຄືແບບເຮົາໄປລົມກັບເພິ່ນນີ້ ເຮົາຕ້ອງມີລ່າມໄປຫັ້ນນະ. ມື້ນັ້ນນະ ເອົານ້ອງຊຸມໃຈດີນະ ນ້ອງໃຈດີ ນ້ອງລຽງນີ້ ໂດຍ ເຂົ້າໄປແບບ ເຂົ້າໄປບ້ານຕາໜ່າງ ບ້ານອີ່ຫຍັງແຫຼະ ເຂົ້າໄປແບບໄປຊ່ອຍເຫຼືອເພິ່ນແຫຼະ ຊື້ເຂົ້າຊື້ຫຍັງ. ມື້ນັ້ນໄປກັບຊຸມບ່າວຍາວແຫຼະ ໄປກັບຊຸມບ່າວຍາວ ແລ້ວກະບ່າວບຸນ ບຸນສາລະວັນນີ້ແຫຼະ ຂ້ອຍ ແລ້ວກະນ້ອງແຕງຈິງມື້ນັ້ນ. ໂດຍ. ແບບໄປບ່າວຍາວ ຄັນວ່າໃຫ້ບ່າວຍາວໄປລົມຜູ້ດຽວນະ ບ່າວຍາວລົມກັບເພິ່ນບໍ່ພໍຮອດ 2 ນາທີ. ໂດຍ. ເວົ້າບໍ່ເປັນເດ້ ເພິ່ນວ່າເວົ້າລາວບໍ່ເປັນ ກໍຄືແບບເຂົາເຈົ້າບໍ່ຮູ້ເລີຍວ່າເຮົາເອົາອີ່ຫຍັງໄປໃຫ້ເຂົາເຈົ້າຫັ້ນນະ. ໂດຍ. ເຮົາຕ້ອງມີລ່າມ ຢ່າງເຊັ່ນຄືເຈົ້ານີ້ ໃຫ້ເຈົ້າພາໄປ. ໂດຍ. ແບບວ່າມີພາສາແປແບບນັ້ນ. ແມ່ນເນາະ ເຈົ້າ ໂດຍ ເວລາຊຸມຂ້ອຍໄປສຳພາດ ແລ້ວກະຂ້ອຍຊິໃຫ້ເຈົ້າແປໃຫ້ວ່າ ໂດຍ ອັນເຂົາເຈົ້າເວົ້າອີ່ຫຍັງມາຫັ້ນນະ. ອີ່ຫຍັງ? ບໍ່ໄດ້ມີຫຍັງ ຊິມີຫຍັງນັ້ນນະ ບໍ່ໄດ້ມີຫຍັງ. ເອົາປະມານນີ້ແຫຼະ ທີ່ວ່າເຮົາຢາກຮູ້ກໍໄດ້ ພີ່ນ້ອງເອີຍເນາະ. ໂດຍ. ກໍຄ່ອຍໆຮຽນຮູ້ໄປເນາະ ກໍໄດ້ຫຼາຍຄວາມເຕີບແລ້ວ ພີ່ນ້ອງເອີຍເນາະ. ເລື່ອງກິນເລື່ອງຫຍັງນີ້ກໍຮູ້ຢູ່ໜ້ອຍໜຶ່ງເນາະ ພວກໜໍ່ມົງໜໍ່ໄມ້ນີ້ກໍຮູ້ຈັກຢູ່. ໜໍ່ໄມ້ນີ້ມັນຊິເວົ້າງ່າຍຢູ່ເນາະ. ໂດຍ. ອາບັງນີ້ກໍຮູ້ແຫຼະວ່າເປັນໜໍ່ໄມ້ເນາະ ແຕ່ຍັງຫຼາຍຢ່າງຢູ່ ທີ່ວ່າແບບເຮົາຕ້ອງຮຽນຮູ້ຫັ້ນນະເນາະ. ເວລາເຮົາໄປຂ້າງໃນນີ້ ເຮົາໄດ້ໄປສື່ຊົງສື່ສານກັບເພິ່ນກໍຍັງ ໂດຍ ຍັງໂອເຄນະ ພີ່ນ້ອງເອີຍ. ຄືແບບນີ້ແຫຼະເພິ່ນເວົ້າກັນນະ ຮະ ຈັກເວົ້າຫຍັງເຮົາບໍ່ຮູ້ຈັກ. ອ້າວ ກໍລາວເວົ້າພາສາບັງ. ຮະ? ໜໍ່ໄມ້ ລາວເວົ້າວ່າແກງໜໍ່ໄມ້ ລາວ. ອໍ ແມ່ນບໍ່? ໂດຍ. ຮະ ປາແດກ ປາແດກ ໃຫ້ດາວອນໄປເອົາປາແດກ. ອໍ ໄປປາແດກ ກໍຈະກິນສົ້ມ. ອໍ ກິນສົ້ມ. ໂດຍ. ໂອເຄ ໂອເຄ ເອົາ ມື້ນີ້ກະນີ້ແຫຼະ ມາຢ້ຽມຢາມຖາມຂ່າວນ້ອງດອກແຄເພິ່ນ ພີ່ນ້ອງ. ລາວກະໄປໄຮ່ໄປສວນມາເນາະ. ເລື່ອງສຳມະໂນກະຖ້າລຸ້ນນຳບ່າວບຸນໂຄງພຸ້ນແຫຼະ ວ່າຊິເປັນຈັ່ງໃດ ວ່າຊິພາເພິ່ນໄປມື້ນີ້ບໍ່ ຫຼືວ່າຈັ່ງໃດເນາະ ເພາະວ່າມື້ນີ້ວັນຈັນແລ້ວເນາະ. ໂດຍ. ດຽວເຮົາ ດຽວມາເບິ່ງນຳກັນ ຕິດຕາມນຳກັນ ພີ່ນ້ອງເອີຍເນາະ. ຕອນຕໍ່ໄປທາງນ້ອງລາເພິ່ນ ຫຼືວ່ານ້ອງດອກແຄ ພີ່ນ້ອງເອີຍເນາະ. ໂດຍ. ຄືຫ້ອງນົງຫ້ອງນ້ຳນີ້ ໄປເຂົ້າຢູ່ປ່າບໍ່ ຂອງມື້ນີ້ນະ? ໂດຍ ມື້ກີ້ນີ້ກໍເຂົ້າຢູ່ປ່າ. ລຳບາກເລີຍຍາມຝົນ. ຍາມຝົນ ຫຼືວ່າຍາມແດດນີ້ກໍລຳບາກເນາະ ມັນໄກ. ແມ່ນໆ ຮ້ອນແດດເນາະ. ໂດຍ. ເອົາ ຈັ່ງໃດກະເນາະ ສູ້ຕໍ່ໄປ ລໍເບິ່ງລໍຊົມແຫຼະພີ່ນ້ອງເອີຍເນາະ ວ່າທາງຄອບຄົວນ້ອງເພິ່ນຊິເປັນຈັ່ງໃດເນາະ. ທາງທີມງານກະນີ້ແຫຼະ ມາຊົດຊ່ວຍທາງນ້ອງເພິ່ນ ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນເນາະ. ໂດຍ ນີ້ແຫຼະຊີວິດການເປັນຢູ່ຄອບຄົວເພິ່ນກະໄດ້ເດີພີ່ນ້ອງເດີເນາະ. ເອົາ ເມືອປະກ່ອນບາດນີ້ ຂໍໂຕໄປເຊໂປນກ່ອນພີ່ນ້ອງເອີຍເນາະ. ໂດຍ ຢູ່ດີມີແຮງເນາະ ເບິດສູ່ຜູ້ສູ່ຄົນ. ໂດຍ ໄປນ້ອງ ໄປແລ້ວເດີ. ໂດຍ ຂອບໃຈເດີ ທັງ FC ທັງຫຼາຍ ແລ້ວກໍຂອບໃຈທີມງານເຂົາ ບໍ່ ອາຈານລາວເນາະ ຂອບໃຈຫຼາຍໆທີ່ຕິດຕາມນ້ອງເດີ ແລ້ວກໍສະບາຍດີເດີ. ໂອເຄ ເອົາ ຢູ່ດີມີແຮງພີ່ນ້ອງ. ໂດຍ ຂອບຄຸນຫຼາຍໆທີ່ຕິດຕາມ. ສະບາຍດີເດີ ເບິດສູ່ຜູ້ສູ່ຄົນພີ່ນ້ອງ.